ສະບາຍດີ, ຂ້າພະເຈົ້າຊື່ເຢຍຕຸລໍ. ຂ້າພະເຈົ້າໄດ້ອອກຄລິບມື້ນີ້ນີ້ສອງສາມອັນ, ແຕ່ຄລິບນີ້ນີ້ສະເປຊຽວ ເວົ້າເປັນພາສາລາວລ້ວນໆເລີຍ, ເວົ້າລ້ວນໆເລີຍ ເປັນພາສາລາວເດີ້. ໃນຫົວຂໍ້ກໍຄືຄົນມົ້ງຢາກມີປະເທດ. ອັນນີ້ແມ່ນການຕົວະຍົວະຫຼອກລວງຂອງຄົນມົ້ງກັນເອງ. ເອົາ ເຮົາມາເວົ້າກັນຕົງນີ້. ແລ້ວຢາກບອກໄປເຖິງພວກທີ່ວ່າຢາກເຮັດປະເທດມົ້ງ, ຢາກມີປະເທດມົ້ງຈົນຕົວສັ່ນພຸ້ນລະ. ແຕ່ອັນນີ້ແມ່ນການຫຼອກລວງຂອງພວກເພິ່ນ ມາໃຫ້ພີ່ນ້ອງຄົນມົ້ງກັນເອງນີ້ລະ. ມື້ເຊົ້ານີ້ຂ້າພະເຈົ້າກໍໄດ້ເອົາມາເວົ້າເລື່ອງປະຫວັດຕິສາດ ຫຼືວ່າພົງສາວະດານ ຄວາມເປັນມາ ວ່າແມ່ນໃຜເປັນເຈົ້າຂອງ ແລ້ວກໍມາຢູ່ໃນພື້ນແຜ່ນດິນອິນໂດຈີນນີ້ແລ້ວ, ແລ້ວກະມີເອກະສານ ຫຼືວ່າມີປະຫວັດຕິສາດທີ່ຢັ້ງຢືນ. ເຖິງຂ້າພະເຈົ້າໄດ້ເວົ້າໄປນັ້ນ ກໍບໍ່ແມ່ນວ່າກຽດຊັງຄົນຕົນເອງເນາະ, ແຕ່ມັນເກີນໄປ. ແລ້ວຂ້າພະເຈົ້າຕອນນີ້ນີ້ ມາຂໍປະກາດຕົວເລີຍ ແລ້ວກໍມາເວົ້າໃຫ້ພີ່ນ້ອງຂອງຕົນເອງ ແລ້ວກະຄົນລາວ ຊົນຊາດລາວ ທຸກຊົນຊາດຊົນເຜົ່າໄດ້ຮູ້ກັນເລີຍວ່າ ເອົາ ໃນນາມຂ້າພະເຈົ້ານີ້ເປັນຄົນມົ້ງຄົນໜຶ່ງ. ບາງຄົນ ຫຼືວ່າຫຼາຍຄົນຄືຊິບໍ່ຮູ້ຂ້າພະເຈົ້າ. ຊື່ຂ້າພະເຈົ້າເອງ ຕອນຍັງໜຸ່ມຍັງນ້ອຍ ຂ້າພະເຈົ້າຊື່ວ່າຕຸລໍ. ຄົນຢູ່ໃນວຽງ ຫຼືວ່າຢູ່ປະເທດລາວຮູ້ກັນເດີ. ໝູ່ຂ້າພະເຈົ້າ ຄົນທີ່ວ່າຮູ້ກັບຂ້າພະເຈົ້າ ໃຜຊິບໍ່ຮູ້ອັນຕຸລໍນີ້ນະເດີ. ແລ້ວຝາກເຖິງທຸກຄົນເລີຍວ່າ ປັດຈຸບັນນີ້ນີ້ ໄອ້ພວກຂີ້ຕົ້ມຂີ້ຕົວະນີ້ນີ້ ມັນກຳລັງມາສ້າງສະຖານະການວ່າ ປະເທດລາວນີ້ເປັນປະເທດມົ້ງວ່າຊັ້ນ. ບໍ່ວ່າພວກມີຄວາມຮູ້ ພວກເປັນເຈົ້າເປັນນາຍ ຫຼືວ່າພວກທີ່ວ່າບໍ່ຮູ້ອີ່ໜູອີ່ໜີຫຍັງ ພວກນີ້ນີ້ເວົ້າໃຫ້ຊື່ໆໂລດວ່າ ພວກເຈົ້າໄດ້ຍິນຂ້ອຍເວົ້າໂລດ ຂ້ອຍຊິມາສາກໜ້າກາກພວກເຈົ້າ. ຂ້ອຍເບິ່ງບໍ່ມີຜູ້ໃດເດ້ ບໍ່ມີຜູ້ໃດມາເວົ້າພວກເຈົ້າລະ. ອັນນີ້ຂ້ອຍຊິມາສາກໜ້າກາກພວກເຈົ້າໃຫ້ທຸກຄົນຮູ້. ຄັນພວກເຈົ້າເກັ່ງ ມາເວົ້າເປັນພາສາລາວໃຫ້ທຸກຊົນຊາດຊົນເຜົ່າໄດ້ຍິນ. ເອົາ ຊິໄປເອົາບ້ານເອົາເມືອງເຂົາ ຊິໄປເອົາປະເທດເຂົາ ມາເປັນປະເທດພວກເຈົ້ານະ. ພວກເຈົ້າຫັ້ນນະ ຂ້ອຍວ່າມັນເປັນຄົນຫິວ ບໍ່ມີວຽກມີການ ມາໃຊ້ໂຕນີ້ນີ້ ມາຫຼອກຕົ້ມຕຸນພີ່ນ້ອງຄົນເຮົາເອງ ແມ່ນຕົວະ? ໂອເຄ ຂ້ອຍເວົ້າຊື່ໆໂລດວ່າ ບີມົວບໍ ຫຼືວ່າດັອກເຕີ ລີປໍຊົງ ລີປໍ ຢ່າງບໍ ຫຼືວ່າ ມອງເຕເຊີບໍ ຫຼືວ່າ ບັກປີເຕີ ເພຍຊົງ ພວກນີ້ ໂອເຄ ຫຼືວ່າຫຼາຍໆຄົນທີ່ເຂົາບໍ່ເວົ້າເຖິງຊື່ພວກເຈົ້ານີ້ນະ. ເອົາ ເຮົາມາເວົ້າກັນດູ. ພວກເຈົ້າຊິດ່າເປັນພາສາມົ້ງ ມັນບໍ່ ຫຼືວ່າຂຽນເປັນພາສາມົ້ງ ຂ້ອຍຂຽນພາສາມົ້ງບໍ່ເປັນ. ຂຽນໂລດເປັນຕົວລາວ ໃຫ້ຄົນລາວທັງຊາດ ຫຼືວ່າຄົນລາວທົ່ວໂລກນີ້ຮູ້ວ່າ ຕອນນີ້ມົ້ງປະກາດແລ້ວ ຢາກໄດ້ປະເທດຈົນຕົວສັ່ນ ວ່າຊີ້ຊະ. ເອົາ ມື້ນີ້ນີ້ ຂ້ອຍໃສ່ເສື້ອແດງມາ. ພວກເຈົ້າຊິວ່າຂ້ອຍເປັນພວກຄອມມູນິດ ເອົາ ເວົ້າມາ. ແຕ່ພໍ່ຂ້ອຍນີ້ເປັນນາຍທະຫານ ເປັນນາຍທະຫານໃດ ກ່ອນຂ້ອຍຊິມີໂອກາດມາມີຊີວິດຢູ່ປະເທດອາເມລິກາ ເປັນສັນຊາດອາເມລິກາ ຂ້ອຍເປັນຄົນອາເມລິກາດຽວນີ້ນະ ແຕ່ເຊື້ອຊາດລາວ ຊົນເຜົ່າມົ້ງ. ເອົາ ຂໍປະກາດຕົວເລີຍວ່າ ເອົາ ພວກເຈົ້າພວກທີ່ວ່າເປັນນັກການເມືອງ ບໍ່ວ່າເດັກນ້ອຍຜູ້ໃຫຍ່ ຫຼືວ່າເປັນພວກທີ່ວ່າບໍ່ຮູ້ພາສາລາວ ຫຼືວ່າບໍ່ຮູ້ອັນເລື່ອງການເມືອງ ເອົາ ເອົາ ມາເວົ້າເປັນພາສາລາວໃສ່ກັນດູ ວ່າລາວຝ່າຍຂວາເຮົານີ້ຊິເບິ່ງພວກເຈົ້າແນວໃດ? ອັນທີ່ວ່າພວກເຈົ້າຊິໄປແບ່ງປະເທດລາວນີ້ເປັນສອງຕອນ ແລ້ວອັນມົ້ງນີ້ຊິປົກຄອງຕັ້ງແຕ່ວຽງຈັນໄປຮອດຊຳເໜືອ ແລ້ວໃຫ້ 67 ຊົນເຜົ່ານີ້ ຫຼືວ່າລາວນີ້ ຢູ່ອັນຕັ້ງແຕ່ວຽງຈັນໄປຮອດທາງໃຕ້ ວ່າຊີ້ຊະ. ມາເວົ້າເປັນພາສາລາວເບິ່ງດູ ໃຜຊິຊ່ອຍພວກເຈົ້າແທ້ວະ? ມັນຂາຍຂີ້ໜ້າເກີນໄປລະ. ເອົ້າ ອົດບໍ່ໄດ້ລະ ມາເວົ້າເປັນພາສາລາວໃສ່ກັນມາ. ມື້ເຊົ້ານີ້ກໍເວົ້າລະ ເລື່ອງກ່ຽວກັບປະຫວັດຕິສາດ ພົງສາວະດານວ່າ ແຜ່ນດິນລາວນີ້ແມ່ນໃຜເປັນພວກທີ່ມາຢູ່ທຳອິດ ກໍເວົ້າໄປລະ. ເອົາ ໄປເບິ່ງເອົາ ຢູ່ໃນເຟສບຸກນັ້ນກໍມີ ຢູ່ໃນອັນຢູທູບກໍມີ. ໂອເຄ ໄປເບິ່ງເອົາ. ສູຊິຂຽນໜັງສືດ່າກູແນວໃດ ວ່າແນວໃດກໍເວົ້າມາ. ເອົາ ສູຊິວ່າ ບັກຫ່າມຶງ ຄັນມຶງເປັນແນວນີ້ນະ ມຶງກັບຄືນໄປຢູ່ເມືອງລາວ. ເອົ້າ ຂ້ອຍນີ້ໄປໆມາໆຢູ່ແລ້ວ ແຕ່ພວກເຈົ້າທີ່ວ່າບໍ່ເຄີຍໄປຫັ້ນນະ ກໍໄປຕິ ບໍ່ເຄີຍໄປກູ້ຊາດ ກໍເອົາ ລອງໄປເບິ່ງດູ. ເທົ່າທີ່ຂ້ອຍຮູ້ມານີ້ ພວກນັກການເມືອງມົ້ງທີ່ວ່າເຮັດໆກັນມານີ້ ຕາຍກັນທຸກຄົນນະ ຕາຍກັນທຸກຄົນ ບໍ່ເຫັນຈັກຄົນອັນທີ່ວ່າຊິລອດ. ເອົ້າ ຢູ່ໆ ຫວ້າຍ ຊິມາຕົວະຕົ້ມຄົນກັນເອງນີ້ຊີ້ນີ້ ບ້າ ຄັນວ່າບໍ່ເວົ້າຄືພວກເຈົ້ານີ້ ເວົ້າເປັນຕຸບເປັນຕັກແທ້ເດ້ເນາະ. ພວກເຈົ້າວ່າ ຄົນລາວນີ້ບໍ່ແມ່ນເຈົ້າຂອງແຜ່ນດິນ, ພວກເຈົ້ານີ້ແມ່ນເຈົ້າຂອງແຜ່ນດິນ. ຄັນຊັ້ນພວກເຈົ້າຈຶ່ງເຮັດເຮືອນຢູ່ກັບດິນ. ຄວາມໂງ່ຂອງພວກເຈົ້ານະ ພວກເຈົ້ານີ້ແມ່ນຄົນທີ່ວ່າ ຝຣັ່ງເສດນີ້ເອົາເມືອງແມ້ວໃຫ້ພວກເຈົ້າ, ອັນນັ້ນມັນປະເທດພວກເຈົ້າວ່າຊັ້ນ. ເອົ້າ ຕັ້ງແຕ່ສະໄໝພຸ້ນ ສະໄໝເຊຍພຸ້ນນະ BC ພຸ້ນນະ. ໂອເຄ ຢູ່ໃສລະໜັງສືພວກເຈົ້າ? ຢູ່ໃສລະປະຫວັດຂອງພວກເຈົ້າ? ເອົາມາ ເອົາມາອ້າງອີງໃຫ້ຊາວໂລກ ຫຼືວ່າຄົນລາວທົ່ວໂລກນີ້ຮູ້ ຫຼືວ່າມົ້ງຄືພວກເຈົ້າ ມົ້ງຄືພວກເຮົານີ້ນະ ມັນມີປະເທດ ມັນມີເຂດນ້ຳດິນແດນຫະ? ຄັນເວົ້າເປັນພາສາມົ້ງນີ້ ບ້າ ພວກເຈົ້າ ຂ້ອຍບອກໃຫ້ເລີຍວ່າ ພວກເຈົ້າຊິໄປຕົ້ມຕຸນຄົນໂງ່ໆ ຫາກັນລົງມາແຕ່ດອຍນີ້ບໍ? ແລ້ວເວົ້າເຖິງວ່າ ໂອ້ ພະເຈົ້າ ເວົ້າເຖິງວ່າປະເທດມະຫາອຳນາດ ຄັນເຂົາເຮັດໄດ້ລະ ພວກເຈົ້ານີ້ ອໍ ເອົາທ້ອງນີ້ໄປກິນເລີຍ ແລ້ວເຂົາຊິແບ່ງປະເທດໃຫ້ພວກເຈົ້າ. ປາຕິໂທ ເອົາຫຍັງມາເວົ້າວະນີ້ ຮະ? ຄັນໄປເວົ້າໃຫ້ເດັກນ້ອຍຫັ້ນນະ ໄປເວົ້າໃຫ້ຄົນອັນມາແຕ່ດອຍຄືພວກເຈົ້າເວົ້ານີ້ ຄືຢູ່ດອກ ຄືຢູ່ດອກ ແຕ່ວ່າຄັນມາເວົ້າລະດັບນີ້ແລ້ວຫັ້ນນະ ລະດັບນີ້ແລ້ວຫັ້ນນະ ບອກໃຫ້ເລີຍວ່າ ເອົາ ບໍ່ມີເຊື່ອກັນແລ້ວກັນ ພວກເຈົ້າຊິຕົ້ມຕຸນ. ເອົາ ບັດດຽວນີ້ບັກກັນແຊງຊົງນອນຢູ່ຄຸກຫັ້ນເດ້ ຮະ? ດຽວນີ້ຊິຕົ້ມຕຸນ ຄິດວ່າຢູ່ອາເມລິການີ້ນີ້ ສິດເສລີພາບໃນການປາກເວົ້າກັບອັນກົດໝາຍນີ້ມັນກວ້າງຂວາງເກີນໄປ. ກ່ອນວ່າເຂົາຊິຈັບໄດ້ພວກເຈົ້ານີ້ ຄືຊິໂດດວ່າຊີ້ຊະ. ແລ້ວຫຼາຍຄົນລອດໄປແລ້ວ ແລ້ວພວກເຈົ້າໃຊ້ກົດໝາຍໂຕນີ້ກັບສິດເສລີພາບໃນການປາກເວົ້າ ວ່າຊັ້ນ ແມ່ນບໍ່? ແຕ່ວ່າຂ້ອຍບອກໃຫ້ພວກເຈົ້າຮູ້ໂລດວ່າ ຄັນວ່າເກັ່ງກ້າສາມາດແທ້ນະ ມາເວົ້າເປັນພາສາລາວຄືຂ້ອຍນີ້ ຮະ? ເວົ້າເປັນຕຸບເປັນຕັກໂລດ ເອົາປຶ້ມອອກມາ ໂອເຄ ເວົ້າໃຫ້ລະອຽດລະອໍ. ຢ່າງໜ້ອຍໆນະ ຄັນຊິໄປອັນແບ່ງດິນລາວເປັນສອງອັນ ເປັນສອງຕອນແບບນັ້ນຫັ້ນນະ ເບິ່ງວ່າ 67 ຊົນຊາດຊົນເຜົ່ານີ້ ເຂົາຊິພໍໃຈບໍ່? ຄັນຂ້ອຍມາເວົ້າໃນນີ້ນີ້ ຂ້ອຍແມ່ນອັນ ແມ່ນຄົນຂາຍຊາດແມ່ນບໍ່? ຂ້ອຍບອກໃຫ້ພວກເຈົ້າເດີ ຊາດຂອງຂ້ອຍດຽວນີ້ເປັນຊາດອາເມລິກາ. ຂ້ອຍເປັນສັນຊາດອາເມລິກາ, ຂ້ອຍເປັນຄົນອາເມລິກາ, ແຕ່ຍັງເປັນເຊື້ອຊາດລາວ. ແຜ່ນ ຜ່ນດິນລາວນີ້ ໄດ້ໃຫ້ຂ້າພະເຈົ້ານີ້ນະ ໄດ້ເກີດ ໄດ້ຮູ້ ແລ້ວກະຮຽນ ແລ້ວກະຮູ້ ແລ້ວກະຮັກ. ຮັກສ່ຳໃດ ຂ້ອຍບໍ່ສາມາດພັນລະນາໃຫ້ພວກເຈົ້າໄດ້ເລີຍ. ແຕ່ວ່າທີ່ພວກເຈົ້າຫັ້ນນະ ໃຊ້ແຜ່ນດິນໂຕນີ້ນີ້ ເຄີຍກົບນາກ ປົກນາກ ເຄີຍຝັງພໍ່ປູ່ຕາຍາຍຂອງພວກເຮົາຫຼາຍລຸ້ນ ແຕ່ພວກເຈົ້າຍັງໄປເວົ້າໄປເຮັດແບບນີ້ນີ້ ຂ້ອຍບອກໃຫ້ພວກເຈົ້າໂລດວ່າ ອັນຈິງໆແລ້ວມັນບໍ່ແມ່ນໄປເຮັດໃຫ້ມັນໄດ້ດອກ. ຄວາມຈິງຫັ້ນແຫຼະ ພວກເຈົ້າມາຕົວະຍົວະຫຼອກລວງຄົນທີ່ວ່າບໍ່ຮູ້ອີ່ເໜ່ອີ່ເໜ່ຫຍັງຫັ້ນນະ ເພື່ອເອົາເງິນເຂົາມາໃຫ້ພວກເຈົ້າໄດ້ໄປຊື້ຢູ່ຊື້ກິນຊື່. ພວກເຈົ້າບໍ່ມີວຽກມີການເດ້.